ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ສະບາຍດີພີ່ນ້ອງທາງຝັ່ງລາວ ແລະກະສະບາຍດີພີ່ນ້ອງທາງຝັ່ງໄທເນາະ. ມາພົບກັບບ່າວວິດຄືເກົ່າພີ່ນ້ອງ, ມື້ນີ້ບ່າວວິດຊິມາອັບເດດເງິນເດືອນລ່າສຸດເນາະ ຫຼືວ່າເປັນເດືອນແລກກໍວ່າໄດ້ພີ່ນ້ອງ, ເພາະວ່າເດືອນກ່ອນບ່າວວິດເຂົ້າມາເຮັດງານເນາະ ມັນບໍ່ຄົບເດືອນ. ຊ່ວງກ່ອນກໍໄດ້ໄປທີ່ 5,900 ເນາະ ເມື່ອກ່ອນ ທີ່ຄລິບບ່າວວິດເອົາລົງໄປເມື່ອກ່ອນເນາະ, ເຊິ່ງບ່າວວິດເຮັດວຽກບໍ່ເຕັມເດືອນໃນຊ່ວງກ່ອນ. ມື້ນີ້ກໍຄົບຮອບເງິນເດືອນອອກເນາະ, ເງິນເດືອນບ່າວວິດອອກ ກໍຄົບ 1 ເດືອນພໍດີ, ເຊິ່ງເຂົາໄລ່ໃຫ້ຕັ້ງແຕ່ວັນທີ 26 ເດືອນກ່ອນເນາະ, 26 ເດືອນກ່ອນມາຫາ 26 ເດືອນນີ້ເນາະ, ມາ 26 ເດືອນນີ້ ເຂົາຈະຄິດໄລ່ເປັນ 1 ເດືອນ, ແຕ່ເງິນເດືອນຫັ້ນເຂົາຈະອອກວັນທີ 30 ເນາະ, ວັນທີ 30 ເຂົາຈະອອກເງິນໃຫ້ເຮົານະພີ່ນ້ອງ. ເຊິ່ງວັນທີ 26 ຫາວັນທີ 26 ເຂົາຈະໄລ່ເປັນ 1 ເດືອນ, ແຕ່ເງິນເດືອນຈະອອກວັນທີ 30 ເນາະພີ່ນ້ອງຄືຊິເຂົ້າໃຈ. ແລ້ວກະບ່າວວິດກະເລີ່ມເຮັດໂອທີເດືອນນີ້ເນາະ, ກໍຄືເດືອນທີ 6 ເດືອນທີ 6 ບ່າວວິດເລີ່ມເຮັດໂອທີ ແຕ່ວ່າເຂົາບໍ່ໄດ້ໄລ່ໂອທີພີ່ນ້ອງ. ເຊິ່ງໃນແຕ່ລະບໍລິສັດໂຮງງານ ໃນແຕ່ລະບໍລິສັດທີ່ບ່າວວິດເຄີຍເຮັດມາແຕ່ກ່ອນເນາະ ກໍຈະຄື ເຂົາກໍຈະໄລ່ໂອທີກັບເງິນເດືອນບວກກັນເລີຍ, ຈະໂອທີບວກກັບເງິນເດືອນ. ສົມມຸດວ່າເຮົາເຮັດເດືອນນີ້ເນາະ ເຮົາເຮັດໂອທີ ສົມມຸດວ່າເງິນເດືອນເຮົາອອກ ມັນຈະມີເງິນໂອທີ ແລ້ວກໍເງິນເດືອນບວກກັນອອກມາ ຮອດສິ້ນເດືອນນະ ເຂົາຈະອອກໃຫ້ເຮົາເລີຍເນາະ. ແຕ່ວ່າເງິນເດືອນກໍອອກຕົງເງິນເດືອນ, ແຕ່ວ່າເງິນໂອທີເຂົາຈະແຍກອອກຕ່າງຫາກເນາະ, ເງິນໂອທີເຂົາຈະແຍກອອກຕ່າງຫາກ ຈະເປັນເຮັດໂອທີເດືອນນີ້ເນາະ, ສົມມຸດວ່າເຮົາເຮັດໂອທີໄປ 20 ຊົ່ວໂມງ ສົມມຸດວ່າ ຮອດສິ້ນເດືອນເຮົາຈະບໍ່ໄດ້ເນາະ, ໄປໄດ້ສິ້ນເດືອນໜ້າຕໍ່ໄປ. ບ່າວວິດກໍເລີຍງົງເນາະພີ່ນ້ອງເນາະ, ກໍເລີຍໄດ້ຕາມທີ່ເຮົາເຮັດງານຕົວຈິງຫັ້ນນະ, ເຮັດງານຄ່າແຮງຕົວຈິງເນາະ. ເຊິ່ງບ່າວວິດກໍໄດ້ເຮັດວັນຢຸດຂອງເຂົາເນາະ, ວັນຢຸດລາຊະການເຂົານະພີ່ນ້ອງ, ເຮົາກໍໄດ້ມາເຮັດ ເຮົາກໍໄດ້ຢູ່ທີ່ສອງແຮງ. ແຕ່ວ່າຕົວນີ້ເຂົາຈະໄລ່ເປັນໂອທີອີກ, ໄລ່ເປັນໂອທີອີກ, ເຊິ່ງເຮົາກໍບໍ່ໄດ້ອີກເນາະ, ເຊິ່ງຈະໄປລວມຢູ່ທີ່ເດືອນໜ້າ. ລໍຖ້າຢູ່ ເຮົາກໍຕ້ອງໄດ້ເຮັດວຽກໄປເຖິງເດືອນໜ້າ ເຮົາກໍຈະໄດ້ເງິນໂອທີຂອງເດືອນກ່ອນເນາະ. ບ່າວວິດກໍເລີຍງົງ, ເຊິ່ງເດືອນນີ້ບ່າວວິດກໍໄດ້ຢູ່ທີ່ເຮັດງານ 27 ວັນເນາະ, 27 ວັນ ທີ່ບ່າວວິດເຮັດ. ວັນອາທິດກໍຢຸດເນາະ, ຢຸດປົກກະຕິວັນອາທິດ, ເຊິ່ງເຮົາບໍ່ທັນໄດ້ຜ່ານງານ, ບໍລິສັດເຂົາຈະຢຸດປົກກະຕິວັນອາທິດ. ແລ້ວກະເຮັດງານ 27 ວັນເນາະ, ວັນໜຶ່ງ 372 ບາດ, ກໍຄືຕົກຢູ່ທີ່ເທົ່າໃດ 10,044 ບາດພີ່ນ້ອງ ທີ່ບ່າວວິດໄດ້ເນາະ. ເງິນໂອທີກໍຄືບໍ່ລວມເນາະ, ເງິນໂອທີບ່າວວິດຈະຕົກຢູ່ທີ່ປະມານ 1,800 ຫຼືເກືອບ 2,000 ປະມານນັ້ນແຫຼະ, ປະມານ 31 ຊົ່ວໂມງເນາະ. ບໍ່ຮູ້ວ່າຊິໄດ້ແທ້ບໍ່ ກໍລໍເບິ່ງເດືອນໜ້າເນາະ, ເດືອນໜ້າໄວ້ຈະມາອັບເດດໃຫ້ພີ່ນ້ອງເຮົາໄດ້ຟັງນຳກັນວ່າ ເດືອນໜ້າຊິໄດ້ໂບນັດ ຊິໄດ້ເງິນໂອທີເຕັມຈຳນວນບໍ່ເນາະ. ເຊິ່ງວ່າເຮັດໄປປະມານ 31 ຊົ່ວໂມງເນາະ, ກໍຄືຄູນເອົາພີ່ນ້ອງ, ຊົ່ວໂມງໜຶ່ງກໍຄື 60 ບາດ, ຊົ່ວໂມງໜຶ່ງ 60 ບາດເນາະ. ນີ້ກໍເງິນຄູນສອງອີກ, ເງິນໂອທີວັນຢຸດຄູນເຂົ້າໄປເນາະ. ກໍລໍເບິ່ງວ່າບ່າວວິດຊິໄດ້ບໍ່ເນາະ, ປະມານ 2,000 ບາດນີ້ແຫຼະ ເງິນໂອທີທີ່ຈະອອກໃນເດືອນໜ້າເນາະ. ເຊິ່ງເດືອນນີ້ບໍ່ຮູ້ວ່າຊິເຮັດຕໍ່ຫຼືບໍ່ ເພາະວ່າມີເປົ້າໝາຍ ມີຄວາມຄິດແຕ່ວ່າຢາກໄປຫາງານໃໝ່ທີ່ເຂົາຮັບສອງຄົນເນາະ, ເຊິ່ງແຟນກໍຍັງບໍ່ທັນໄດ້ງານເນາະ, ກໍມີແຕ່ຖ້າເຮັດຢູ່ໂຕນີ້ກໍຄືມີແຕ່ລໍຢ່າງດຽວ, ບໍ່ຮູ້ວ່າຈະຍາມໃດຊິໄດ້ນະເນາະ. ເພິ່ນກໍບໍ່ໃຫ້ຄຳຕອບຄືກັນວ່າ ແຕ່ວ່າຊິຮັບຢູ່ ແຕ່ວ່າກໍຍັງບໍ່ທັນໃຫ້ຄຳຕອບເນາະ ເຂົາລໍໂປຣເຈັກ ລໍງານມາຫາເຂົາຫັ້ນນະ. ຖ້າງານເຂົາມາຫາບໍລິສັດ ຖືວ່າບໍລິສັດໄດ້ຮັບເອົາ ເຂົາກໍຈະຮັບເອົາເຮົາມາເຮັດງານຕໍ່ ແຕ່ບໍ່ຮູ້ວ່າດົນປານໃດນະ ກໍລໍຖ້າໄປຕະຫຼອດ ບໍ່ຮູ້ວ່າຊິດົນສ່ຳໃດຈັ່ງຊິໄດ້ເນາະ. ໂຕນີ້ກໍບໍ່ທັນຮູ້ ບໍ່ທັນຮູ້ ຕ້ອງລໍໄປ. ແຕ່ວ່າຢາກຈະໄປຫາງານໃໝ່ລະເນາະ ເຊິ່ງເຂົາຮັບສອງຄົນ ຄູ່ຜົວເມຍເນາະ. ໃຜມີງານດີໆ ກໍແນະນຳບ່າວວິດເນາະ ພີ່ນ້ອງເນາະ. ຢາກໄປຫາປະສົບການໃໝ່ໆເບິ່ງ. ແຕ່ວ່າຢູ່ນີ້ກໍສະຫວັດດີການດີຄືກັນ ສະຫວັດດີການດີ ແລ້ວກໍໜ້າຄືເຫັນຄືບ່າວວິດເວົ້າຜ່ານມາຫັ້ນແຫຼະ ມັນກະຫຼາຍຄົນເຂົາກະງົງເນາະ ເພາະເຮັດໂອທີໄປເຂົາກະບໍ່ໄລ່ໃຫ້ກັບເງິນເດືອນເດືອນນີ້ ກໍເລີຍພາກັນງົງເນາະ ບໍ່ຮູ້ວ່າຊິໄປເຮັດຕໍ່ບໍ່ ຫຼືວ່າແນວໃດ. ລໍຕິດຕາມຕໍ່ໄປເນາະພີ່ນ້ອງ. ທ້າຍຄລິບນີ້ກໍເບິດສ່ຳນີ້ພີ່ນ້ອງ ກໍຄືສະຫຼຸບໄດ້ຢູ່ທີ່ 10,044 ບາດເນາະ ເຮັດງານ 27 ວັນ ຫຼືວ່າ 27 ວັນເນາະ. ກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.